ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 8 ທັນວາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ. ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ສົມທົບກັບຄະນະກຳມະການຮ່ວມມືລາວ-ຫວຽດນາມ, ກະຊວງການເງິນ ສາທາລະນະລັດສັງຄົມນິຍົມຫວຽດນາມ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ສະມາຄົມທຸລະກິດຫວຽດນາມປະຈຳລາວ ຈັດກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ ຂຶ້ນໃນວັນທີ 3 ທັນວາ ປີ 2025 ທີ່ສູນຮ່ວມມືສາກົນ ແລະ ການຝຶກອົບຮົມ ນະຄອນຫຼວງວຽງຈັນ, ໂດຍໃຫ້ກຽດເປັນປະທານຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພະນະທ່ານ ຟາມ ມິງຈິງ ນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ, ມີຜູ້ແທນຈາກພາກລັດ ແລະ ພາກທຸລະກິດປະມານ 500 ທ່ານເຂົ້າຮ່ວມ. ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ຖືເປັນເວທີແຫ່ງການເສີມຂະຫຍາຍສາຍພົວພັນຮ່ວມຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ, ພ້ອມທັງປະກອບສ່ວນໃຫ້ການສະເຫຼີມສະຫຼອງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 62 ປີ ແລະ ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໃນພິທີ ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະທານຄະນະກຳມະການຮ່ວມມືລາວ-ຫວຽດນາມ, ເປັນປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ລາຍງານວ່າ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືສຳຄັນການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ແລະ ໃຫ້ບຸລິມະສິດສູງສຸດຕໍ່ການປັບປຸງສະພາບແວດລ້ອມການດຳເນີນທຸລະກິດ ແລະ ການລົງທຶນໃຫ້ດີຂຶ້ນ ເປັນຕົ້ນ ການປັບປຸງບັນດາຂອດຂັ້ນໃນການພິຈາລະນາ, ອະນຸມັດ ແລະ ການຄຸ້ມຄອງການລົງທຶນໃຫ້ມີປະສິດທິພາບ, ປະສິດທິຜົນ ອັນພົ້ນເດັ່ນແມ່ນໄດ້ສຳເລັດການປັບປຸງກົດໝາຍວ່າດ້ວຍການສົ່ງເສີມການລົງທຶນໃນທ້າຍປີ 2024 ເຊິ່ງໄດ້ກຳນົດເກົ້າກຸ່ມຂະແໜງການທີ່ໄດ້ຮັບນະໂຍບາຍສົ່ງເສີມ ເປັນຕົ້ນ ການຍົກເວັ້ນອາກອນກຳໄລ, ການຍົກເວັ້ນຄ່າເຊົ່າ ຫຼື ຄ່າສຳປະທານດິນຂອງລັດ, ການຍົກເວັ້ນພາສີສຳລັບການນຳເຂົ້າວັດຖຸປະກອນທີ່ບໍ່ສາມາດສະໜອງຢູ່ພາຍໃນປະເທດ ແລະ ພາຫະນະກົນຈັກຮັບໃຊ້ການຜະລິດໂດຍກົງ, ໂດຍໄດ້ກຳນົດອັດຕາການໃຫ້ນະໂຍບາຍຂຶ້ນກັບຂະແໜງການ ແລະ ຈຸດທີ່ຕັ້ງຂອງໂຄງການ, ພ້ອມທັງໃຫ້ນະໂຍບາຍພິເສດສຳລັບການພັດທະນານິຄົມອຸດສາຫະກຳ ແລະ ເຂດເຕັກໂນໂລຊີລະດັບສູງ ເພື່ອສົ່ງເສີມການຜະລິດທີ່ເປັນລະບົບຕ່ອງໂສ້ ເຊື່ອມໂຍງກັບຖານການຜະລິດຂອງພາກພື້ນ ແລະ ສາກົນ. ສະເພາະ 10 ເດືອນປີ 2025 ໄດ້ອະນຸມັດການລົງທຶນໃຫ້ນັກລົງທຶນພາຍໃນ ແລະ ຕ່າງປະເທດ ໃນກິດຈະການສຳປະທານ ແລະ ບັນຊີກິດຈະການຄອບຄຸມ 95 ໂຄງການ, ມູນຄ່າ 5 ຕື້ກວ່າໂດລາສະຫະລັດ, ທຽບໃສ່ການລົງທຶນໝົດປີ 2024 ມີທ່າອ່ຽງເພີ່ມຂຶ້ນເກືອບສອງເທົ່າ, ເຊິ່ງການລົງທຶນຈາກສາທາລະນະລັດສັງຄົມນິຍົມຫວຽດນາມ ຈະກະຈາຍຢູ່ໃນຂະແໜງການສຳຄັນຕ່າງໆ ເປັນຕົ້ນ ຂະແໜງພະລັງງານໄຟຟ້າ, ຂະແໜງບໍ່ແຮ່ ແລະ ກະສິກຳ. ສະເພາະປີ 2025 ໄດ້ອະນຸມັດການລົງທຶນຈາກສາທາລະນະລັດສັງຄົມນິຍົມຫວຽດນາມ 2.5 ຕື້ໂດລາສະຫະລັດ, ທຽບກັບປີ 2024 ເພີ່ມຂຶ້ນ 59.6 ສ່ວນຮ້ອຍ. ພະນະທ່ານ ສອນໄຊ ສີພັນດອນ ໄດ້ຕີລາຄາສູງຕໍ່ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ, ເຊິ່ງເປັນການສ້າງເງື່ອນໄຂ ແລະ ກາລະໂອກາດອັນສຳຄັນໃນການພົບປະແລກປ່ຽນລະຫວ່າງພາກລັດ ແລະ ພາກທຸລະກິດ, ກໍຄືລະຫວ່າງພາກທຸລະກິດຂອງສອງປະເທດ ເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືທາງການຄ້າ ແລະ ການລົງທຶນ ໃຫ້ໄດ້ຮັບຜົນ ແລະ ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ, ພ້ອມທັງເຊື້ອເຊີນວິສາຫະກິດຂອງທັງສອງປະເທດໃຫ້ສືບຕໍ່ສຶກສາໂອກາດໃນການຂະຫຍາຍການລົງທຶນ ເພື່ອປະຕິບັດບົດບາດການເປັນນັກຮົບໃນສະໜາມຂອງການພັດທະນາປະເທດໃນໄລຍະໃໝ່, ເພື່ອໃຫ້ການຮ່ວມມືລະຫວ່າງສອງຊາດລາວ-ຫວຽດນາມ, ໂດຍສະເພາະສາຍພົວພັນອັນເລິກເຊິ່ງອ້າຍນ້ອງທີ່ບໍ່ມີໃຜຄື ແລະ ບໍ່ຄືໃຜ, ພະນະທ່ານ ຟາມມິງຈິງ ໄດ້ສະແດງຄວາມຊົມເຊີຍ ແລະ ຍ້ອງຍໍລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ມີຜົນສຳເລັດໃນການພັດທະນາເສດຖະກິດສັງຄົມຂອງປະເທດ ແລະ ໄດ້ສ້າງເງື່ອນໄຂສະດວກໃຫ້ວິສາຫະກິດຂອງຫວຽດນາມຂະຫຍາຍການລົງທຶນມາຍັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວນັບມື້ຫຼາຍຂຶ້ນ ແລະ ຮຽກຮ້ອງໃຫ້ວິສາຫະກິດຂອງທັງສອງປະເທດ ສ້າງຈິນຕະນາການໃໝ່ໃນການລົງທຶນ, ເພີ່ມບົດບາດໃນການຂັບເຄື່ອນເສດຖະກິດໃຫ້ສົມຄູ່ກັບສາຍພົວພັນອັນພິເສດລະຫວ່າງສອງປະເທດ. ໃນວາລະສຸດທ້າຍຂອງກອງປະຊຸມຍັງໄດ້ມີພິທີມອບຮັບ ແລະ ແລກປ່ຽນເອກະສານວຽກງານລົງທຶນເກົ້າເອກະສານ, ເຊິ່ງເປັນສັນຍະລັກອັນເປັນຮູບປະທຳໃຫ້ການເສີມຂະຫຍາຍການຮ່ວມມືດ້ານການລົງທຶນລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ສະພາທິດສະດີສູນກາງພັກລາວ-ຫວຽດນາມ ສືບຕໍ່ເສີມຂະຫຍາຍການຮ່ວມມື. ການພົບປະສອງຝ່າຍລະຫວ່າງສະພາທິດສະດີສູນກາງພັກປະຊາຊົນປະຕິວັດລາວ ແລະ ສະພາທິດສະດີສູນກາງພັກຄອມມູນິດຫວຽດນາມ ໄດ້ຈັດຂຶ້ນໃນວັນທີ 4 ທັນວາ 2025 ທີ່ນະຄອນຫຼວງວຽງຈັນ. ຝ່າຍລາວນຳໂດຍສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ຝ່າຍຫວຽດນາມນຳໂດຍທ່ານ ຫງວຽນ ຊວນທັງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ຫົວໜ້າສະຖາບັນການເມືອງໂຮຈິມິງ, ປະທານສະພາທິດສະດີສູນກາງພັກຄອມມູນິດຫວຽດນາມ. ໃນໂອກາດດັ່ງກ່າວ, ສະຫາຍ ຄຳພັນ ເຜີຍຍະວົງ ໄດ້ສະແດງຄວາມດີອົກດີໃຈເປັນຢ່າງຍິ່ງທີ່ໄດ້ຕ້ອນຮັບສະຫາຍ ຫງວຽນ ຊວນທັງ ພ້ອມຄະນະ, ເຊິ່ງການມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນສະພາທິດສະດີສູນກາງພັກຄອມມູນິດຫວຽດນາມໃນຄັ້ງນີ້ ເປັນການປະກອບສ່ວນອັນສຳຄັນຍິ່ງ, ເປັນການສືບຕໍ່ເສີມຂະຫຍາຍວຽກງານຕ່າງໆ ທີ່ນອນຢູ່ໃນບົດບັນທຶກການຮ່ວມມືສອງຝ່າຍໃນໄລຍະ 2022 ຫາ 2026 ແລະ ຍັງເປັນການປະກອບສ່ວນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າລວມບໍ່ສະເພາະ ສອງສະພາທິດສະດີສູນກາງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ ໃຫ້ນັບມື້ສະໜິດສະໜົມ ແລະ ແຕກດອກອອກຜົນຍິ່ງຂຶ້ນ. ໃນການພົບປະຄັ້ງນີ້, ສອງຝ່າຍໄດ້ທົບທວນການພົວພັນຮ່ວມມືລະຫວ່າງສະພາທິດສະດີລາວ-ຫວຽດນາມໃນໄລຍະຜ່ານມາ, ເຊິ່ງໄດ້ຈັດຕັ້ງປະຕິບັດຕາມບົດບັນທຶກການຮ່ວມມືຢ່າງມີຜົນສຳເລັດໃນຫຼາຍດ້ານ, ໂດຍສະເພາະການຈັດຕັ້ງຜັດປ່ຽນກັນເປັນເຈົ້າພາບໃນການດຳເນີນກອງປະຊຸມສອງພັກລາວ-ຫວຽດນາມ, ການແລກປ່ຽນບົດຮຽນດ້ານທິດສະດີ ແລະ ພຶດຕິກຳກ່ຽວກັບບັນຫາຕ່າງໆ, ເຊິ່ງໄດ້ກາຍເປັນພື້ນຖານບ່ອນອີງສຳຄັນໃຫ້ແກ່ການປັບປຸງບູລະນະແນວທາງນະໂຍບາຍຂອງພັກ, ບັນດາໝາກຜົນໃນການຈັດຕັ້ງປະຕິບັດບົດບັນທຶກການຮ່ວມມືສອງຝ່າຍໄດ້ມີປະສິດທິຜົນ ແລະ ບັນລຸໄດ້ຕາມລະດັບຄາດໝາຍທີ່ວາງໄວ້. ເພື່ອສືບຕໍ່ເສີມຂະຫຍາຍບົດບັນທຶກຮ່ວມມືກັນໃນໄລຍະປີ 2022 ຫາ 2026 ໃຫ້ບັນລຸໝາກຜົນໃນຕໍ່ໜ້າ ແລະ ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມືລະຫວ່າງສອງສະພາທິດສະດີສູນກາງພັກໃນໄລຍະໝົດປີ 2026. ພວກເຮົາຈະໄດ້ສືບຕໍ່ເຊັນບົດບັນທຶກການຮ່ວມມືສະບັບໃໝ່ຂອງສອງສະພາທິດສະດີສູນກາງພັກປີ 2026 ຫາ 2030. ສອງຝ່າຍຄວນມີແຜນການອັນລະອຽດເພີ່ມເຕີມໃນແຕ່ລະປີ ເພື່ອເຮັດໃຫ້ການຈັດຕັ້ງປະຕິບັດເນື້ອໃນບົດບັນທຶກການຮ່ວມມືໃນແຕ່ລະວຽກງານໄດ້ສຳເລັດຜົນຕາມລະດັບຄາດໝາຍ. ສອງພັກຈະໄດ້ພ້ອມກັນແລກປ່ຽນບົດຮຽນໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມໃຫ້ປາກົດຜົນເປັນຈິງ, ສືບຕໍ່ປັບປຸງກົນໄກການປະສານງານລະຫວ່າງສອງສະພາທິດສະດີສູນກາງພັກ ເພື່ອສືບຕໍ່ເຮັດໃຫ້ການພົບປະ ແລະ ເຮັດວຽກຮ່ວມກັນໄດ້ເຂົ້າສູ່ລະບົບ. ເປີດນຳໃຊ້ໂຮງໝໍມິດຕະພາບລາວ-ຫວຽດນາມຢູ່ແຂວງຫົວພັນ. ພິທີມອບຮັບ ແລະ ເປີດການນຳໃຊ້ໂຄງການກໍ່ສ້າງໂຮງໝໍມິດຕະພາບລາວ-ຫວຽດນາມຢູ່ແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 4 ທັນວາ 2025 ໂດຍເປັນກຽດເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ຫງວຽນ ຈີ ຍຸງ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍການນຳຂັ້ນສູນກາງ, ການນຳຂອງສອງແຂວງຫົວພັນ, ແທງຮົວ ເຂົ້າຮ່ວມ. ໂຄງການກໍ່ສ້າງໂຮງໝໍມິດຕະພາບລາວ-ຫວຽດນາມ ເປັນອາຄານເກົ້າຊັ້ນ ປະກອບມີ 200 ຕຽງ ໄດ້ເລີ່ມລົງມືຈັດຕັ້ງປະຕິບັດມາແຕ່ເດືອນມິຖຸນາປີ 2017 ເຖິງເດືອນຕຸລາ 2025 ແມ່ນສຳເລັດ 100 ສ່ວນຮ້ອຍ ດ້ວຍມູນຄ່າກໍ່ສ້າງທັງໝົດ 518 ຕື້ດົງ ສະກຸນເງິນຫວຽດນາມ. ໃນນີ້ ທຶນຊ່ວຍເຫຼືອລ້າຂອງລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມແມ່ນ 514 ຕື້ດົງ ແລະ ທຶນສົມທົບຂອງລັດຖະບານລາວ 3 ຕື້ດົງ. ໂຄງການກໍ່ສ້າງໂຮງໝໍມິດຕະພາບລາວ-ຫວຽດນາມ ແຂວງຫົວພັນ ແນໃສ່ຮັບໃຊ້ບໍລິການໃຫ້ຄຳປຶກສາ, ກວດກາ, ປິ່ນປົວສຸຂະພາບໃຫ້ແກ່ພະນັກງານ, ປະຊາຊົນແຂວງຫົວພັນ ແລະ ຄົນຕ່າງປະເທດທີ່ດຳລົງຊີວິດ, ເຮັດທຸລະກິດຢູ່ແຂວງຫົວພັນ ໃຫ້ນັບມື້ມີຄວາມສະດວກ, ທັນສະໄໝ, ມີຄຸນນະພາບກວ່າເກົ່າ, ທັງເປັນສັນຍະລັກແຫ່ງຄວາມສາມັກຄີມິດຕະພາບຮ່ວມມື ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງຫົວພັນ ແທງຮົວ ໃຫ້ຍືນຍົງຄົງຕົວຊົ່ວກາລະນານ, ເປັນມໍລະດົກຕົກທອດທາງວັດຖຸ ແລະ ຈິດໃຈໃຫ້ແກ່ຄົນຮຸ່ນຫຼັງ. ໂຄງການກໍ່ສ້າງໂຮງໝໍມິດຕະພາບລາວ-ຫວຽດນາມແຫ່ງນີ້ ແມ່ນກິດຈະກຳໜຶ່ງທີ່ສະທ້ອນໃຫ້ເຫັນລັກສະນະປະຫວັດສາດແຫ່ງການຮ່ວມມືຮອບດ້ານລະຫວ່າງສອງປະເທດ, ໂດຍສະເພາະລະຫວ່າງແຂວງຫົວພັນ ແລະ ແຂວງແທງຮົວ. ລົດໄຟລາວ-ຈີນເປີດບໍລິການ 4 ປີ ສາມາດຂົນສົ່ງຜູ້ໂດຍສານຫຼາຍກວ່າ 62.5 ລ້ານຄົນ. ບໍລິສັດທາງລົດໄຟລາວ-ຈີນ ມາຮອດວັນທີ 2 ເດືອນທັນວາ 2025 ທາງລົດໄຟລາວ-ຈີນເປີດການຂົນສົ່ງຄົບຮອບ 4 ປີ, ຂົນສົ່ງຜູ້ໂດຍສານຫຼາຍກວ່າ 62.5 ລ້ານຄົນ, ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ, ສະແດງໃຫ້ເຫັນປະສິດທິຜົນເປັນແລວທາງທີ່ສຳຄັນ. ນັບຕັ້ງແຕ່ເປີດການຂົນສົ່ງບໍລິການໃນວັນທີ 3 ທັນວາ ປີ 2021 ທາງລົດໄຟລາວ-ຈີນ ພາກສ່ວນກ່ຽວຂ້ອງທັງສອງປະເທດ ໄດ້ຄົ້ນຄວ້າວິໄຈສະພາບການປ່ຽນແປງຂອງຜູ້ໂດຍສານ, ເພີ່ມທະວີການປ່ຽນແປງຂົນສົ່ງຜູ້ໂດຍສານ, ວາງແຜນອອກແບບການແລ່ນລົດທຸກສາຍປະຈຳເດືອນ, ປະລິມານຂອງຜູ້ໂດຍສານພາຍໃນເດືອນ 600,000 ເທື່ອຄົນ. ຈາກນັ້ນໄດ້ເພີ່ມຂຶ້ນສູງສຸດ 2.2 ລ້ານເທື່ອຄົນ, ໃນນັ້ນຢູ່ໃນປະເທດລາວພາຍໃນມື້ສະເລ່ຍຈຳນວນລົດໄຟຂົນສົ່ງຜູ້ໂດຍສານ ເນື່ອງຈາກວັນລະສີ່ຖ້ຽວ ໄດ້ເພີ່ມຂຶ້ນເຖິງສູງສຸດວັນລະ 18 ຖ້ຽວ, ລົດໄຟຂົນສົ່ງຜູ້ໂດຍສານຄວາມໄວທຳມະດາຫຼາຍກວ່າ 10 ຄັນ, ສະສົມຜູ້ໂດຍສານຫຼາຍກວ່າ 11.24 ລ້ານເທື່ອຄົນ. ນັ່ງລົດໄຟທ່ຽວປະເທດຈີນ, ນັ່ງລົດໄຟທ່ຽວປະເທດລາວ ແລະ ໄດ້ກາຍເປັນການທ່ອງທ່ຽວຂ້າມປະເທດ, ໄດ້ມີນັກທ່ອງທ່ຽວເຂົ້າມາທ່ຽວຢ່າງບໍ່ຢຸດຢັ້ງ. ສະຖານທີ່ທ່ຽວຊົມຂອງລາວ ເຊັ່ນ ເຮືອນພັກ, ໂຮງແຮມ, ຮ້ານອາຫານ, ຮ້ານຄ້າ, ສະຖານທີ່ທ່ອງທ່ຽວຕ່າງໆທີ່ກ່ຽວຂ້ອງ, ຜູ້ຮັບຜິດຊອບການທ່ອງທ່ຽວລາວໄດ້ສະແດງວ່າ ການຂົນສົ່ງຜູ້ໂດຍສານລະຫວ່າງປະເທດຈາກນະຄອນຫຼວງວຽງຈັນ-ຄຸນໝິງໃຕ້ ສະເລ່ຍການຂົນສົ່ງ 2,674 ຖ້ຽວ ແລະ ໄດ້ມີນັກທ່ອງທ່ຽວ 6.4 ຄົນ ມາຈາກ 120 ປະເທດ ເດີນທາງໂດຍທາງລົດໄຟ ເພື່ອພັດທະນາການເດີນທາງເສັ້ນທາງໃໝ່ດັ່ງກ່າວ. ພ້ອມນີ້ໄດ້ເອົາໃຈໃສ່ປະຕິບັດກວດສອບ ແລະ ບຳລຸງຮັກສາສະຖານທີ່ດັ່ງກ່າວ ເພື່ອຄວາມປອດໄພການອອກເດີນທາງຂອງລົດໄຟລາວ-ຈີນ. ພະແນກຈັດການໂຄງການກໍ່ສ້າງກຸ່ມບໍລິສັດທາງລົດໄຟຈີນ ຈາງຫົງຍຸນ ກ່າວວ່າ ເມື່ອກ່ອນນີ້ ຂະບວນລົດໄຟຂົນສົ່ງສິນຄ້າຂ້າມແດນປະຈຳວັນທາງລົດໄຟລາວ-ຈີນ ຈຳນວນການເດີນທາງຂົນສົ່ງປະຈຳວັນຈາກສອງຄັນ ໄດ້ເພີ່ມຂຶ້ນສູງສຸດ 23 ຄັນ, ສະເລ່ຍຂົນສົ່ງສິນຄ້າຂ້າມຊາຍແດນຫຼາຍກວ່າ 16 ລ້ານໂຕນ, ກວມເອົາປະເທດຈີນ, ລາວ, ໄທ, ມາເລເຊຍ, ສິງກະໂປ, ຫວຽດນາມ ແລະ ອີກ 19 ປະເທດ. ປະເພດສິນຄ້າຂົນສົ່ງຂ້າມແດນໄດ້ຂະຫຍາຍອອກເຖິງ 3,800 ລາຍການ, ລາວ, ໄທ ແລະ ປະເທດອື່ນໆ. ເວລາການຂົນສົ່ງທາງລົດໄຟເອີຣົບໃຊ້ເວລາສັ້ນສຸດ 15 ມື້, ທຸລຽນ, ມັງຄຸດ, ເບຍ ແລະ ອື່ນໆ, ປະເພດໝາກໄມ້, ເຄື່ອງເຢັນ ແລະ ຜະລິດຕະພັນພິເສດ ສາມາດບັນລຸເຖິງຕະຫຼາດຈີນ ແລະ ເອີຣົບ. 50 ປີ ປະເທດຊາດມີຄວາມເຕີບໃຫຍ່ເຂັ້ມແຂງ ແລະ ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ. ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທ່ານ ຄຳສີ ຈັນທະວິທອງ ຜູ້ອຳນວຍການບໍລິສັດລັດວິສາຫະກິດໂຮງພິມນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ, ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ເຫັນປະເທດຊາດມີຄວາມຈະເລີນຮຸ່ງເຮືອງ, ມີສະຖຽນລະພາບທາງການເມືອງ, ສັງຄົມມີຄວາມສະຫງົບສຸກ, ປະຊາຊົນບັນດາເຜົ່າມີຄວາມສາມັກຄີປອງດອງ, ມີຄວາມສະເໝີພາບ ແລະ ຊີວິດການເປັນຢູ່ກໍໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ໃນ 50 ປີຜ່ານມາ, ພາຍໃຕ້ການນຳພາອັນຖືກຕ້ອງສ່ອງໃສຂອງພັກ, ພວກເຮົາສາມາດຍາດໄດ້ຜົນງານ ແລະ ປະສົບຜົນສຳເລັດຫຼາຍດ້ານ, ໂດຍສະເພາະນັບແຕ່ປະຕິບັດແນວທາງປ່ຽນແປງໃໝ່ເປັນຕົ້ນມາ, ໄດ້ເຮັດໃຫ້ໂສມໜ້າຂອງປະເທດເຮົາ, ເວົ້າລວມເວົ້າສະເພາະຢູ່ນະຄອນຫຼວງວຽງຈັນ, ມີການປ່ຽນແປງຢ່າງໜ້າມືກັບຫຼັງມື ເປັນຕົ້ນ ລະບົບປ້ອງກັນຊາດ, ປ້ອງກັນຄວາມສະຫງົບມີຄວາມເຕີບໃຫຍ່ເຂັ້ມແຂງ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ພື້ນຖານໂຄງລ່າງໄດ້ຮັບການປັບປຸງພັດທະນາຂຶ້ນຢ່າງວ່ອງໄວ. ຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນ ນັບມື້ນັບຮັ່ງມີອຸດົມສົມບູນ. ສູ່ມື້ນີ້ພວກເຮົາຈະເຫັນຖະໜົນຫົນທາງ, ບ້ານເຮືອນໄດ້ຮັບການປັບປຸງປົວແປງ, ກໍ່ສ້າງຂຶ້ນໃໝ່ດ້ວຍຫຼາຍຮູບແບບ, ຫຼາຍສີສັນ, ທັນສະໄໝ ແລະ ສວຍງາມ, ມີສະຖານີລົດໄຟຄວາມໄວສູງ, ມີຍວນຍານພາຫະນະຈຳນວນຫຼວງຫຼາຍ, ມີການພົວພັນສັງຄົມກວ້າງຂວາງ. ສິ່ງເຫຼົ່ານີ້ມັນໄດ້ບົ່ງບອກເຖິງຄວາມຮຸ່ງເຮືອງສີວິໄລ ໄປຄຽງຄູ່ກັບສະພາບເສດຖະກິດສັງຄົມຂະຫຍາຍຕົວ. ບໍລິສັດລັດວິສາຫະກິດໂຮງພິມນະຄອນຫຼວງວຽງຈັນ ພາຍໃຕ້ການຊີ້ນຳນຳພາຂອງຄະນະພັກຂັ້ນເທິງ ກໍໄດ້ຮັບການປັບປຸງພັດທະນາ ແລະ ຂະຫຍາຍຕົວເຊັ່ນດຽວກັນ. ນັບແຕ່ມື້ກຳເນີດ ໂຮງພິມກໍໄດ້ເຮັດໜ້າທີ່ການເມືອງຕົ້ນຕໍຂອງຕົນ ແລະ ພິມໜັງສືພິມວຽງຈັນໃໝ່ ເຊິ່ງເປັນກະບອກສຽງຂອງອົງຄະນະພັກນະຄອນຫຼວງວຽງຈັນ, ເປັນເຄື່ອງມືເຜີຍແຜ່ແນວທາງນະໂຍບາຍຂອງພັກລົງສູ່ມະຫາຊົນ. ນອກນັ້ນ ຍັງພິມເອກະສານ ແລະ ສິ່ງພິມອື່ນໆ ຮັບໃຊ້ສຳນັກງານອົງການຂອງລັດ ແລະ ຂອງສັງຄົມທົ່ວໄປ, ເຊິ່ງເມື່ອກ່ອນນີ້ໂຮງພິມພວກເຮົາເປັນໂຮງພິມລ້າສະໄໝ, ການພິມແມ່ນໃຊ້ຕົວໜັງສືເກັບລຽງ, ໃຊ້ມືຈັບເຈ້ຍປ້ອນໃສ່, ຈັດພິມເທື່ອລະໃບ, ບໍ່ສາມາດພິມສອດສີໄດ້. ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສັງຄົມໃນຍຸກໃໝ່, ພວກເຮົາກໍມີການປັບປຸງພັດທະນາຢ່າງບໍ່ຢຸດຢັ້ງ. ມາເຖິງປັດຈຸບັນ, ທຸກຢ່າງມີການປ່ຽນແປງ, ໄດ້ກາຍມາເປັນໂຮງພິມທັນສະໄໝຄົບວົງຈອນ, ມີຖັນແຖວພະນັກງານຊຳນານງານ, ສາມາດພິມສອດສີຂະໜາດໃຫຍ່, ວ່ອງໄວ, ຄຸນນະພາບສູງ, ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງຜູ້ຊົມໃຊ້ບໍລິຫານທຸກລະດັບ. ໃນຜ່ານມາຍ້ອນມີຜົນງານດີເດັ່ນປີ 2005 ໂຮງພິມພວກເຮົາ, ຂ້າພະເຈົ້າຈຶ່ງໄດ້ຮັບລາງວັນໂລ່ຄຳຈາກອົງການທຸລະກິດສາກົນຢູ່ນະຄອນນິວຢອກ ສະຫະລັດອາເມລິກາ ປີ 2011 ແລະ ໄດ້ຮັບລາງວັນໂລ່ຄຳຂາວ. ການທີ່ໄດ້ຮັບລາງວັນອັນຊົງກຽດດັ່ງກ່າວ ເປັນການຢັ້ງຢືນວ່າ ບໍລິສັດລັດວິສາຫະກິດໂຮງພິມນະຄອນຫຼວງວຽງຈັນ ເປັນໂຮງພິມທີ່ມີຄຸນນະພາບ, ໄດ້ມາດຕະຖານ, ເປັນການສ້າງຊື່ສຽງໃຫ້ແກ່ປະເທດຊາດ, ໂດຍສະເພາະແມ່ນຕໍ່ວົງການພິມຂອງປະເທດເຮົາ. ລາວ-ຫວຽດນາມຈະເລີ່ມກໍ່ສ້າງທາງລົດໄຟໃນປີ 2026 ຈະໃຫ້ສຳເລັດໃນປີ 2030. ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ວຽງຈັນ-ວົງອ່າງ ກຳລັງເຂົ້າສູ່ຂັ້ນຕອນສຳຄັນ, ໂດຍຝ່າຍລາວໄດ້ສຳເລັດການລະດົມທຶນສຳຫຼວດສຶກສາອອກແບບ ແລະ ສຶກສາຜົນກະທົບສິ່ງແວດລ້ອມໄປແລ້ວກວ່າ90%, ຄາດວ່າຈະເລີ່ມກໍ່ສ້າງໃນປີ 2026 ແລະ ສຳເລັດເປີດນຳໃຊ້ໃນປີ 2030. ສ່ວນຝ່າຍຫວຽດນາມຄາດວ່າຈະເລີ່ມກໍ່ສ້າງໃນປີ 2027. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ບໍລິສັດ ປີໂຕຣລຽມ ເທຣດດິ້ງ ລາວ ມະຫາຊົນ ໃຫ້ສຳພາດໃນກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ໃນວັນທີ 3 ທັນວາ 2025 ວ່າ ໂຄງການນີ້ເປັນການດຳເນີນຕາມນະໂຍບາຍຮ່ວມມືຂອງສອງພັກສອງລັດຖະບານ ໃນການຍົກສູງການພົວພັນເສດຖະກິດ, ການຄ້າ ແລະ ໂລຈິສຕິກ, ທັງເປັນຍຸດທະສາດສຳຄັນໃນການປ່ຽນແປງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງການຂົນສົ່ງແບບພາກພື້ນ. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນ ຫາທ່າເຮືອວົງອ່າງ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ມູນຄ່າປະມານ 6.6 ຕື້ສະຫະລັດອາເມລິກາ. ໂຄງການມີໄລຍະທາງທັງໝົດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງ ຄື ເສັ້ນທາງທີ 1 ຈາກເມືອງທ່າແຂກ ຫາຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ, ເສັ້ນທາງທີ 2 ແຕ່ນະຄອນຫຼວງວຽງຈັນ ຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນຟາກສາທາລະນະລັດສັງຄົມນິຍົມຫວຽດນາມ ຍາວປະມານ 119 ກິໂລແມັດ. ພາຍຫຼັງທີ່ທາງລົດໄຟລາວ-ຫວຽດນາມເປີດນຳໃຊ້ ຈະຊ່ວຍເພີ່ມຄວາມສະດວກໃນການເດີນທາງ ແລະ ການຂົນສົ່ງສິນຄ້າລະຫວ່າງສອງປະເທດ, ປະຢັດເວລາ, ປອດໄພ. ເສັ້ນທາງລົດໄຟລາວ-ຫວຽດນາມ ຈະປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນາ ແລະ ນັບມື້ນັບແໜ້ນແຟ້ນ ໝັ້ນຄົງທະນົງແກ່ນຂຶ້ນເລື້ອຍໆ. ເຜີຍແຜ່ການຈັດຕັ້ງປະຕິບັດແຜນຍຸດທະສາດການຂ້າມຜ່ານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກະຊວງການຕ່າງປະເທດຈັດກອງປະຊຸມເຜີຍແຜ່ການຈັດຕັ້ງປະຕິບັດແຜນຍຸດທະສາດການຂ້າມຜ່ານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອອອກຈາກສະຖານະພາບດ້ອຍພັດທະນາ ສຳລັບບັນດາແຂວງພາກເໜືອ ແລະ ພາກກາງ ຈັດຂຶ້ນເມື່ອບໍ່ດົນມານີ້ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານນາງ ມຸກດາວັນ ສີສຸລິນ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ມີຜູ້ຕາງໜ້າຈາກບັນດາພະແນກການກ່ຽວຂ້ອງ ຈາກບັນດາແຂວງພາກເໜືອ, ພາກກາງເຂົ້າຮ່ວມ. ໃນຂະນະທີ່ບັນດາແຂວງພາກໃຕ້ໄດ້ສຳເລັດການຈັດກອງປະຊຸມເຜີຍແຜ່ດັ່ງກ່າວໃນເດືອນມິຖຸນາ 2025 ຜ່ານມາທີ່ແຂວງຈຳປາສັກ. ກອງປະຊຸມໃນຄັ້ງນີ້ເພື່ອເຜີຍແຜ່ ແລະ ຕິດຕາມການຈັດຕັ້ງປະຕິບັດແຜນຍຸດທະສາດ STS ໃນລະດັບທ້ອງຖິ່ນ ເພື່ອປຶກສາຫາລືກ່ຽວກັບບັນດາສິ່ງທ້າທາຍຕ່າງໆ ແລະ ທິດທາງໃນຕໍ່ໜ້າ, ເຜີຍແຜ່ກ່ຽວກັບຄວາມຄືບໜ້າໃນການກະກຽມອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະຜ່ານມາ, ເພີ່ມທະວີການຮ່ວມມືລະຫວ່າງສູນກາງ, ທ້ອງຖິ່ນ ຕໍ່ກັບວຽກງານກະກຽມອອກຈາກສະຖານະພາບດ້ອຍພັດທະນາ ເພື່ອຮັບປະກັນໃຫ້ມີຄວາມລົງລ່ຽນ, ມີຄຸນນະພາບ ແລະ ຍືນຍົງ, ໂດຍສະເພາະໃນໄລຍະຂ້າມຜ່ານປີ 2027 ຫາ 2029 ແລະ ຮັບຟັງການລາຍງານໂດຍສັງເຂບ ກ່ຽວກັບການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ. ການກະກຽມໃຫ້ແກ່ການອອກຈາກສະຖານະພາບດ້ອຍພັດທະນາ ພາຍຫຼັງທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດຜ່ານເກນການປະເມີນໄດ້ສາມຄັ້ງຕິດຕໍ່ກັນ ຄື ຄັ້ງທີ 1 ໃນປີ 2018, ຄັ້ງທີ 2 ໃນປີ 2021 ແລະ ຄັ້ງທີ 3 ໃນປີ 2024 ສາມາດບັນລຸສາມເກນມາດຖານ ຄື ລາຍຮັບແຫ່ງຊາດສະເລ່ຍຕໍ່ຫົວຄົນ GNL ແມ່ນ 2,503 ໂດລາສະຫະລັດ, ດັດຊະນີຊັບພະຍາກອນມະນຸດແມ່ນ 74.8% ແລະ ດັດຊະນີຄວາມບອບບາງທາງດ້ານເສດຖະກິດ ແລະ ສິ່ງແວດລ້ອມແມ່ນ 29.8%. ອົງການສະຫະປະຊາຊາດໄດ້ຮັບຮອງ ເອົາຍັດຕິສະເໜີໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼຸດພົ້ນອອກສະຖານະພາບດ້ອຍພັດທະນາຢ່າງເປັນທາງການ, ໄດ້ມີການຂະຫຍາຍເວລາໄລຍະກະກຽມໃຫ້ແກ່ການຫຼຸດພົ້ນໄປຈົນເຖິງປີ 2026. ພ້ອມດຽວກັນນີ້, ລັດຖະບານກໍໄດ້ສຳເລັດການສ້າງແຜນຍຸດທະສາດການຂ້າມຜ່ານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອອອກຈາກສະຖານະພາບດ້ອຍພັດທະນາໃນປີ 2023 ມີເປົ້າໝາຍເພື່ອກຽມຄວາມພ້ອມທີ່ດີໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການອອກຈາກສະຖານະພາບດ້ອຍພັດທະນາຢ່າງລົງລຽນ, ມີຄຸນນະພາບ ແລະ ຍືນຍົງ. ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແມ່ນຄາດໝາຍສູ້ຊົນໄລຍະຍາວຂອງພັກ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ສະແດງໃຫ້ເຫັນເຖິງຄວາມໝາຍໝັ້ນອັນໜັກແໜ້ນ ແລະ ຕັ້ງໜ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການພັດທະນາປະເທດຊາດ ຈາກປະເທດທີ່ມີລາຍຮັບຕ່ຳ ໄປເປັນປະເທດທີ່ມີລາຍຮັບປານກາງ. ກໍຄືການຂ້າມຜ່ານຈາກປະເທດດ້ອຍພັດທະນາມາເປັນປະເທດກຳລັງພັດທະນາ ຕາມການແບ່ງປະເພດຂອງອົງການສະຫະປະຊາຊາດ ແລະ ທະນາຄານໂລກ. ສຳລັບເປົ້າໝາຍການພັດທະນາແບບຍືນຍົງ ຫຼື ປພຍ ແມ່ນການສືບຕໍ່ຈັດຕັ້ງປະຕິບັດວາລະການພັດທະນາຂອງສາກົນ ແລະ ຂອງບັນດາປະເທດສະມາຊິກອົງການສະຫະປະຊາຊາດ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ, ນັບຕັ້ງແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຮັບຮອງເອົາວາລະ 2030 ເພື່ອການພັດທະນາແບບຍືນຍົງໃນປີ 2015 ເປັນຕົ້ນມາ ແລະ ໄດ້ເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8 ຄັ້ງທີ 9 ແລະ ກຳລັງຈະເຊື່ອມໃສ່ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ອົດສະຕາລີເຕືອນສື່ສັງຄົມອອນລາຍມີຄວາມສ່ຽງຖືກປັບໃໝ. ຂ່າວສານຕ່າງປະເທດລາຍງານຫວ່າງມໍ່ໆມານີ້ວ່າ, ສື່ມວນຊົນທ້ອງຖິ່ນອົດສະຕາລີລາຍງານວ່າ, ທ່ານ ອານິກາ ເວລ ລັດຖະມົນຕີກະຊວງການສື່ສານຂອງອົດສະຕາລີ ໄດ້ອອກມາເຕືອນບໍລິສັດສື່ສັງຄົມອອນລາຍວ່າ ພວກເຂົາອາດຈະຖືກປັບໃໝສູງເຖິງ 49.5 ລ້ານໂດລາອົດສະຕາລີ, ຖ້າບໍ່ປະຕິບັດຕາມຄຳສັ່ງຫ້າມຜູ້ໃຊ້ທີ່ມີອາຍຸຕ່ຳກວ່າ 16 ປີ. ຄຳສັ່ງຫ້າມບັນຊີທີ່ມີອາຍຸຕ່ຳກວ່າ 16 ປີ ຈະມີຜົນບັງຄັບໃຊ້ໃນວັນທີ 10 ທັນວານີ້, ໂດຍທ່ານ ເວລ ຍອມຮັບວ່າເດັກນ້ອຍບາງຄົນອາດຈະຊອກຫາວິທີຈະຫຼີກລ່ຽງຂໍ້ກຳນົດໃໝ່, ຂໍ້ຈຳກັດໃໝ່, ແຕ່ບໍລິສັດທີ່ບໍ່ບັງຄັບໃຊ້ການຫ້າມດັ່ງກ່າວ ຈະເປັນການລະເມີດກົດໝາຍ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 8 ທັນວາ ປີ 2025 ເວລາ 6 ໂມງ 00 ນາທີ. ມວນອາກາດໜາວເຢັນໄດ້ເພີ່ມກຳລັງແຮງຂຶ້ນ, ຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປ ແລະ ອາກາດຈະໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າຢູ່ບາງທ້ອງຖິ່ນ ແຂວງພາກເໜືອ, ແຂວງອຸດົມໄຊ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ ຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 8 ທັນວາ ຫາເວລາ 2 ໂມງຂອງວັນທີ 9 ທັນວາ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ, ຊຽງຂວາງ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ. ອຸນຫະພູມໃນລະຫວ່າງ 9 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດເຢັນຫາໜາວເຢັນ, ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 12 ຫາ 31 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ. ສ່ວນຕອນບ່າຍອາກາດຈະຮ້ອນ ແລະ ມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ພາກກາງ, ອາກາດຈະເຢັນຫາໜາວເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 14 ຫາ 30 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 30 ອົງສາ. ພາກໃຕ້, ອາກາດເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ໃນຕອນບ່າຍ, ອາກາດຮ້ອນ ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດຈະໜາວເຢັນຫາໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 25 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.